ເກົ່າເນາະ ບໍ່ມີໂທລະສັບຄືເຮົາໄດ້ເນາະ ໂທເຫັນກັນໄດ້ໄດ໋. ສະໄໝນັ້ນຂຽນຊອງຈົດໝາຍເອົາ ຂຽນຊອງຈົດໝາຍຫາກັນເອົາຕະຫຼອດ ຖ່າຍຮູບກໍຖ່າຍຊອງຈົດໝາຍນີ້ລະ. ແຕ່ວ່າມີສອງບ່າວສາວຄົນໜຶ່ງ ຜູ້ບ່າວຜູ້ຊາຍຄົນນີ້ກະຫູຂາດເບື້ອງໜຶ່ງ ແລະໜ້າຕາກໍພໍຫຼໍ່ປານໃດເນາະ ແຕ່ຫູຂາດ. ແຕ່ຜູ້ສາວປາກວ່ອງ ປາກບ້ຽວເນາະ ປາກວ່ອງປາກບ້ຽວນະ. ແຕ່ວ່າເອົາຈົດໝາຍຂຽນມາກັນມາຈົນເປັນເດືອນ ຂຽນຊອງຈົດໝາຍມາກັນເປັນເດືອນເນາະ. ແລ້ວວ່າມື້ໜຶ່ງຜູ້ບ່າວຂຽນໄປວ່າ ຂ້ອຍຢາກເຫັນຮູບເຈົ້າ ເຈົ້າກໍຖ່າຍຮູບມາຂ້ອຍເບິ່ງແດ່. ຜູ້ສາວກໍຂຽນ ຂ້ອຍຢາກເຫັນຮູບເຈົ້າກໍຖ່າຍ. ແຕ່ວ່າມື້ນັ້ນເຂົາກໍຖ່າຍຮູບເນາະ ຜູ້ບ່າວລະເອົາຫູເບື້ອງ ເວລາຖ່າຍນະ ເອົາແຕ່ເບື້ອງງ່ຽງຖ່າຍ ເອົາດ້ານທີ່ບໍ່ມີຫູເຊື່ອງໄວ້ ເພາະມັນເຫັນເດ້. ວ່າຟັງເນາະ ຕໍ່ໄປຂໍນ້ອມນ້ອມພະລັດຕະນະໄຕກັນເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ ແລະພະທຳ ແລະພະສົງ ພໍ່ແມ່ຄູບາອາຈານ ພະເຖລະ ແລະແມ່ແກ້ວມະນີ ແລະແມ່ຂາວ ຜູ້ສົນໃຈຟັງທຳມະ ເພື່ອເປັນບຸນເປັນກຸສົນ ເປັນຄະຕິເຕືອນໃຈ ເພື່ອໄປນຳໃຊ້ພິຈາລະນາ ຟັງແລ້ວເພື່ອໃຄ່ຄວນວ່າ ອັນໃດຄວນເຊື່ອ ອັນໃດບໍ່ຄວນເຊື່ອ ຮັບຟັງດ້ວຍພິຈາລະນາດ້ວຍຕົນເອງເນາະ. ເຈົ້າໄປຟັງດ້ວຍຄວາມເຄົາລົບ ບໍ່ນົບກໍໄດ້ເນາະ. ຄູບາຈະມາເວົ້າກ່ຽວກັບກາມເນາະ. ກາມແມ່ນຫຍັງ? ແປວ່າຫຍັງ? ແມ່ຂາວຮູ້ບໍ່? ກາມແປວ່າຄວາມຮັກໃຄ່ ຄວາມຮັກໃຄ່ ຮັກໃຄ່ເອັນດູຫັ້ນລະ. ຄວາມຮັກລະ ເວົ້າເລື່ອງຄວາມຮັກລະເຈັບຫົວເນາະ. ຄູບາລະ ຄູບາບວດມານີ້ ບາງເທື່ອອົກຫັກກໍມີ. ດີລະ ບຸນຜິດຫວັງ ດີລະບໍ່ມີຄອບຄົວ. ຄັນມີຄອບຄົວແລ້ວເປັນຕາໄຫ້. ຄວາມໃຄ່ ຄວາມໃຄ່ພໍໃຈໃນສິ່ງໃດສິ່ງໜຶ່ງເນາະ. ສອງ ຄວາມຮັກເນາະ ຄວາມຮັກ ຄວາມມັກ ຄວາມຮັກກັບຄວາມຮັກ ມັກ ອັນຕ່າງກັນບໍ່ແມ່ຂາວ? ຕ່າງກັນເນາະ. ຄວາມມັກກໍຄືມັກອາຫານ ໂອ້ ມັກນ້ຳຫວານ ມັກຂອງມັກເນາະ ນ້ຳຫວານ ບໍ່ວ່າລາບ ແກງ ກ້ອຍ ຂອງມັກທີ່ສຸດ. ແຕ່ຄວາມຮັກ ບາງເທື່ອຄວາມຮັກເຮົາເອົາໄປໃສ່ໃຈກັບຄົນບໍ່ຖືກເດ້ ເສຍເວລາເນາະ. ຄວາມຮັກມັນມາຊ້າຫຼືມາໄວ? ຄວາມຮັກຄັນມັນຄູ່ກັນແລ້ວ ມັນກໍຢູ່ນຳກັນຮອດເຖົ້າຈົນແກ່. ຄວາມຮັກມັນມີສອງປະເພດເນາະ. ປະເພດທີໜຶ່ງຄືບຸນວາສະໜາ ບຸບເພສັນນິວາດ. ສອງ ຄູ່ເວນຄູ່ກຳເນາະ. ບໍ່ມີໃຜຢາກໄປເຈີດອກ ຄູ່ເວນຄູ່ກຳ. ຄັນຄູ່ເວນຄູ່ກຳມັນຢູ່ນຳກັນ ມັນຈະແຍກກັນຢູ່ເນາະ. ເຮົາບໍ່ສາມາດຮູ້ໄດ້ວ່າຄົນນີ້ເປັນເນື້ອຄູ່ເຮົາເນາະ ຈົນກວ່າເຮົາຈະລະນຶກຊາດໄດ້. ຄັນລະນຶກຊາດໄດ້ວ່າຄົນນັ້ນເປັນຄູ່ເຮົາ ໃຜ ຄັນລະເຮົາຈະເຮັດແນວໃດ ລະນຶກຊາດໄດ້ບັດນີ້ ຕ້ອງນັ່ງສະມາທິໄດ້ບັດນີ້. ຕັ້ງໃຈ ຕັ້ງອົກຕັ້ງໃຈ ນັ່ງສະມາທິພາວະນາ ເອົາຈິງເອົາຈັງ ຈົນວ່າມີສິນຫ້າ ຈະເລີນອິນຊີບາດ ສີ່ ສະມາທິ ມີຄວາມພຽນເນາະ. ມີສິນ ມີຄວາມພຽນ ແລ້ວມີຄວາມມຸ່ງໝັ້ນເນາະ ມີສະມາທິ ຕັ້ງຈິງຕັ້ງໃຈເຮັດ ເຮົາຈຶ່ງວ່າເປັນຜູ້ທີ່ເຂົ້າເຖິງທຳ. ການເຂົ້າເຖິງທຳວ່າ ບໍ່ຕ້ອງວ່າ ໂອ້ຍ ໝົດຍຸກແລ້ວ ຍຸກຂອງພຸດທະເຈົ້າໝົດແລ້ວ ພະອະລະຫັນໝົດແລ້ວ ບາງຄົນຄິດເນາະ ຂ່າວແມ່ນບໍ່? ບໍ່ໝົດດອກ. ຂັນອະລິຍະມັກມີອົງແປດຢູ່ ຍັງມີຢູ່ ພຸດທະເຈົ້າວ່າ ຍັງບໍ່ໝົດເນາະ ອະລະຫັນ. ຄັນຜູ້ໃດຈະເລີນມັກມີອົງແປດແລ້ວແມ່ນໂສດາບັນໂລດນະ. ຍົກຂຶ້ນ ຜູ້ໃດສາມາດຈະເລີນອະລິຍະມັກມີອົງແປດໄດ້ນະ ຂຶ້ນວ່າໂສດາບັນແລ້ວເດ້. ຜູ້ໃດບໍ່ມີມັກມີອົງແປດ ບໍ່ຕ້ອງ ຍັງຫ່າງໂສດາບັນຢູ່ ຍັງໄກໂສດາບັນເນາະ. ແນ່ ຄວາມຮັກເນາະ ຄວາມມັກ ຄວາມຮັກ ແລະ ຄວາມປາດຖະໜາ ຄວາມຕ້ອງການ ຄວາມປາດຖະໜາຂອງເຮົາມັນບໍ່ພໍເນາະ. ຢາກກິນ ຢາກກິນໜ້ອຍໜຶ່ງ ຢາກກິນຫຼາຍ ທັງອີ່ມຢູ່ຍັງຢາກກິນຕື່ມໆອີກ ເອື້ອມກໍຍັງຍັດເອົາຍັດເຂົ້າ ຄວາມຕ້ອງການຂອງເຮົາເນາະ ທັງໃຫ້ອີ່ມ ທຳມະດານະ ເພິ່ນໃຫ້ກິນເຂົ້າເນາະ ແຕ່ເຮົາ ໂອ້ຍ ທີ່ຄູບາກໍເຄີຍເນາະ ເຮົາ ເວລາເຮົາກິນເຂົ້ານະ ນັບກຳເຂົ້າແມ່ຂາວເນາະ ນັບກຳເຂົ້າ ໜຶ່ງຄຳ ສອງຄຳ ສາມຄຳ ສີ່ຄຳ ຫ້າຄຳ ແຕ່ເຮົາບໍ່ເຄີຍນັບ ເຮົາມົວຈະກິນຢ່າງດຽວ. ເວລາບາງເທື່ອກິນຢູ່ໆ ຄິດໄປເລື່ອງອື່ນອີກເນາະ ເນາະ ກິນຢູ່ດີໆ ກໍຄິດໄປເລື່ອງອື່ນ ລົມເລື່ອງອື່ນເນາະ ລົມເລື່ອງອື່ນ ເລື່ອງນັ້ນເລື່ອງນີ້ເນາະ. ກິນເຂົ້າບາງເທື່ອລົມກັນໄປລົມກັນມາ ເຂົ້າອອກປາກເນາະ ເຂົ້າອອກປາກເນາະ. ອັນນີ້ວ່າເວລາກິນສຳລວມເນາະ ເພິ່ນວ່າ ນີ້ກະ ສອງ ຄຳວ່າກາມເປັນສ່ວນໃຫຍ່ໃນການຄວາມໝາຍໃນທາງທີ່ບໍ່ດີ ເຊັ່ນ ກາມະຄຸນ ສິ່ງທີ່ໜ້າປາດຖະໜາ ສິ່ງທີ່ຊວນໃຫ້ຮັກ ໃຫ້ຫຼົງໄຫຼເນາະ. ຄວາມປາດຖະໜາຂອງເຮົາ ຄັນເຮົາໄປຮ້ານນຳແມ່ຂາວເນາະ ໄປເຫັນເສື້ອນັ້ນງາມໆເວີຍ ມັນໝາຍໄວ້ເນາະ ຢາກໄດ້ ມື້ອື່ນຈະເອົາເງິນໄປຊື້ກ່ອນ ມື້ນີ້ບໍ່ໄດ້ເອົາເງິນມາ ເງິນບໍ່ພໍ ມັນໝາຍໄວ້ ເກີດອຸປາທານເດ້ ເກີດອຸປາທານ ຄວາມໝັ້ນໝາຍ ຄືຄວາມຍຶດວ່າອັນນັ້ນຕ້ອງເປັນຂອງເຮົາ. ຄັນເຮົາມີ 10 ພັນ ເຮົາຈອງໄວ້ເດີ ເສື້ອຜືນນີ້ເຮົາຈອງໄວ້ ບໍ່ຫ້າມຜູ້ໃດເອົາເດີ ມື້ອື່ນເຮົາຈະມາເອົາເງິນ ເອົາມາບໍ່ພໍ. ບາງເທື່ອໃຈຮ້ອນຫຼາຍ ຮີບໄປເຮືອນເນາະ ຮີບໄປເຮືອນ ຢ້ານຄົນມາເອົາເສື້ອຜືນນັ້ນ ຮີບມາເຮືອນ ຮີບເອົາເງິນໄປຊື້ເນາະ. ໃຈຮ້ອນເດ້ບາງຄົນເນາະ ໃຈຮ້ອນບາງເທື່ອເກີດອຸບັດຕິເຫດຊະ ຕາຍ ຟ້າວຫຼາຍເນາະ. ມີຄວາມປາດຖະໜາ ຄວາມຮັກໃຄ່ ບາງເທື່ອເຮົາໄປຮ້ານອີກ ໄປເຫັນໂທລະສັບມັນນະ ເຫັນໂທລະສັບ ໜ່ວຍນີ້ ໄອໂຟນ 17 ສຸດຍອດ. ບາງຄົນໃຫ້ຢາກໄດ້ ຮອນເງິນໄປ ຮອນວ່າເນາະ 20 ລ້ານ ຊື້ເລີຍ. ໂອ້ຍ ເສຍດາຍນະເນາະ. ໂອ້ ວ່າຄົນສະຫຼາດເນາະ ຄົນໂງ່ເດ້ ການຊື້ໂທລະສັບປານນັ້ນນະ ບໍ່ແມ່ນຄົນສະຫຼາດເດ້. ຄັນຄົນສະຫຼາດເຂົາຈະລ້ານໜຶ່ງ 2 ລ້ານພໍແລ້ວ ພໍໃຊ້ໄດ້ຊື່ໆ ພໍມັນໃຊ້ໄດ້. ອັນນີ້ເອົາລຸ້ນ 15 ລ້ານ 20 ລ້ານ ໂອ້ ຫາເງິນເກັ່ງເນາະ. ບາງເທື່ອ ບາງຄົນນະ ຖອນເງິນໃສ່ກະປຸກນະ ຖອນເງິນໃສ່ກະປຸກ ມື້ລະ 20 ວັນ ມື້ລະວັນ ຫຼາຍຂຶ້ນ ຫຼາຍຂຶ້ນ ເພື່ອເອົາເງິນເຫຼົ່ານັ້ນນະ ໄປຊື້ໂທລະສັບໄອໂຟນ ໄອໂຟນມາໃໝ່ຕະຫຼອດ ວິທີນຳທັນ ມັນທັນ. ຄວາມປາດຖະໜາ ຄວາມຕ້ອງການຂອງເຮົາມັນບໍ່ພໍເນາະ. ອັນນີ້ກໍເປັນເຫດຄວາມໃຄ່ ບໍ່ໄດ້ເອົາຊື້ມາແລ້ວເນາະ ຜູ້ອື່ນຢາກຈັບ ກໍບໍ່ໃຫ້ຈັບ ຢ້ານມັນລຸຍມັນໄວ. ຈັບໄປດູ. ໂອ້ຍ ຢ້ານເຈົ້າຈັບແລ້ວຈະຫຼຸດມືຈົກແຕກ ເຈົ້າມີປັນຍາ. ແລະ ມັນເກີດຫຍັງຂຶ້ນ? ຄວາມຂີ້ໆເນາະ. ເກີດຄວາມຂີ້ໆ ແລ້ວບໍ່ໃຫ້ຜູ້ອື່ນຈັບ. ເວລາເຮົາເອົາໄປສາກເນາະ ບັດນີ້ເນາະ ໝົດແບກເອົາໄປສາກ ໝູຢາກເຫັນ ໝູຢາກຈັບ ແລ່ນມາລີ ລັກລີມາຈັບເອົາຫຼິ້ນ. ແລ້ວມັນເກີດຫຍັງຂຶ້ນບັດນີ້? ເລື່ອງໃດ ເກີດເລື່ອງລາວ ເດັກນ້ອຍ ບໍ່ໃຊ້ມີດ ໃຊ້ກຳປັ້ນຕີພຸ້ນນະ ທັງວ່າຈະຫຍາບຄາຍ ທັງດ່າ ທັງປ້ອຍ ທັງຕີ ທັງຂີບ ສຸດທ້າຍມາຜິດກັນ ຍ້ອນໂທລະສັບເຄື່ອງດຽວ. ນີ້ເປັນວ່າຄວາມຮັກໃຄ່ຫຼົງໄຫຼໃນເຄື່ອງຂອງສິ່ງນັ້ນເນາະ. ອັນນີ້ຄືວ່າກາມ. ສອງ ກາມສັນທະ ຄືຄວາມຍິນດີໃນ ພໍໃຈໃນກາມ ພໍໃຈໃນກາມ ໃນຮູບງາມໆ ບໍ່ພໍໃຈ ເສື້ອຂອງເຮົາກໍງາມໆ ຍິນດີ ໜ້າຕາຂອງເຮົາກໍຫຼໍ່ ອອມຍິນດີພໍໃຈເນາະ. ພໍໃຈ ມັນບໍ່ງາມ ມັນກໍຊື້ຄຣີມມາທາມັນຂາວ ຜົມບໍ່ຫຼໍ່ ຜົມຂາວກໍໄປຍ້ອມມັນສີດຳ ມັກສີຫຍັງກໍຍ້ອມເນາະ. ຄວາມຍິນດີພໍໃຈຂອງເຮົາ ບໍ່ເກີດຫຍັງ ເສຍເງິນລ້າໆເນາະ. ສອງ ຄວາມຍິນດີໃນກາມ ໃນກາມ ໃນຮູບ ໃນສຽງ ໃນກິ່ນ ລົດ ໃນໂຜດຖຳພະ. ເຮົາໄປເຫັນຮູບງາມໆ ພໍໃຈ ໄດ້ຟັງສຽງ ເພງນີ້ບໍ່ມ່ວນນະ ບໍ່ຟັງ ເພງນີ້ ໂອ້ ມັກ ຟັງ ເພງອັນທີ່ເຮົາມັກ ເຂົາບໍ່ມັກ ເພງທີ່ເຮົາບໍ່ມັກ ເຂົາມັກ ແຕ່ວ່າມັນບໍ່ເຂົ້າກັນກັບເຂົາ ມັນບໍ່ແມ່ນສະໄຕເຂົາເນາະ ສະໄຕໄວລຸ້ນ ແບບວ່າເນາະ ບໍ່ຄືສະໄຕຜູ້ເຖົ້າ ເອົາວ່າເນາະ ແບບພາສາບ້ານໆເນາະ. ອັນນີ້ແຫຼະ ຄວາມພາໃຄ່ ບາງເທື່ອບຸນງານສົງການເນາະ ອິນບຸນປີສົງການ ເຮັດຂວັນຢູ່ງານເນາະ ພໍ່ແມ່ລະບອກໃຫ້ອ່ອນສຽງດົນຕີ ບັດລູກລະໄປເລັ່ງກົດດົນຕີມັນແຮງໆຂຶ້ນ. ບອກວ່າອັນນີ້ພໍໃຈໃນເພງເນາະ ອັນນີ້ເຮົາບໍ່ພໍໃຈ ເຮົາຍິນດີບໍ່ຍິນດີ ຍິນຮ້າຍໃນກາມເນາະ. ຂໍ້ສອງນະ ກາມມະພົບ ພົບຂອງສັດຍັງຢູ່ໃນເສບ ຍັງເສບໃນກາມຢູ່ເນາະ. ຂ້າເຮົາໄດ້ຍິນອາຈານໃຫຍ່ເວົ້າເນາະ ໃນອະພິທຳ ເຮົາຍັງເສບໃນກາມຢູ່. ເສບໃນກາມເປັນແນວໃດ? ດັ່ງໄດ້ເຫັນຮູບງາມໆ ພໍໃຈໃນຮູບ, ໄດ້ຟັງສຽງມັນມ່ວນກໍພໍໃຈ, ໄດ້ກິນລົດຫວານໆກໍພໍໃຈ, ໄດ້ສຳຜັດອັນນຸ້ມນວນກໍພໍໃຈເນາະ. ເສບສິ່ງເຫຼົ່ານີ້ຢູ່. ບາງເທື່ອກໍໄປເສບສິ່ງທີ່ລາມົກ, ບາງເທື່ອນະ ເຮັດໃຫ້ໜ້າອັບອາຍຕົວເອງ ແລະ ອັບອາຍຄົນອື່ນເນາະ. ອັນນີ້ຄືວ່າກະ ຜູ້ຍັງເສບກາມະພົບ. ສາມ ຂໍ້ທີສາມ ກາມຕັນຫາ ຄືຄວາມຢາກໃນກາມະຄຸນ. ຄວາມວ່າຢາກລະ ໂອ້ຍ ບໍ່ຕ້ອງເວົ້ານຳເຂົາເນາະ. ຢາກກິນຂອງຫວານເດ້, ຢາກກິນລາບກ້ອຍເດ້, ຢາກກິນຫຍັງກໍວ່ານີ້ ຄິດແລ້ວຢາກວ່າແບບນັ້ນນະ. ບາງເທື່ອກໍກືນນ້ຳລາຍ, ເຫັນຍ່າງກາຍໜ້າຮ້ານເຂົາຕຳຫຸ່ງແລ້ວກືນນ້ຳລາຍກຶກໆໆເນາະ. ອັນນີ້ເອີ້ນວ່າຄວາມຢາກໃນ ມັນຢາກທຸກສິ່ງທຸກຢ່າງ ບໍ່ພໍຈັກເທື່ອ. ອັນນີ້ເປັນວ່າກ່ຽວກັບຄວາມຢາກ, ອັນນີ້ກໍວ່າຄຳວ່າກິເລດເນາະ. ຄວາມຢາກໃນກາມະຄຸນ, ຄວາມຢາກໃນກາມະພົບເນາະ. ກະຄວາມຢາກໃນກາມະພົບແມ່ນຫຍັງ? ຄືພົບຊາດ. ຄັນເຮົາມີຄວາມຢາກຢູ່ ເຮົາຍັງມີການເກີດອີກ. ເຮົາບໍ່ຕ້ອງຮັບປະກັນບໍ່ໄດ້ດອກວ່າເຮົາຈະໄດ້ມາເກີດເປັນຄົນອີກ. ແຕ່ວ່າຄັນຢາກຮູ້ວ່າມື້ອື່ນຈະມີບໍ່ ມີຂ່າວ ໃຫ້ເບິ່ງມື້ນີ້ວ່າເຮົາທຳດີບໍ່. ຄັນຢາກຮູ້ວ່າມື້ອື່ນຊາດໜ້າມີບໍ່ ໃຫ້ເບິ່ງໃນຊາດນີ້ວ່າທຳດີທາງກາຍທາງວາຈາບໍ່ ເພິ່ນວ່າເນາະ. ຂໍ້ທີສີ່ເນາະ ກາມວິຕົກ ຄືຄວາມຄິດເຖິງ ຄືຄວາມຄິດໃນສິ່ງທີ່ໃນທາງກາມ ໂດຍສ່ວນໜຶ່ງຂອງອະກຸສົນ. ວິຕົກຄືຄວາມຄິດທີ່ມີ ທີ່ບໍ່ດີສາມປະການ. ແມ່ນຫຍັງແມ່ຂາວ ຮູ້ບໍ່? ໜຶ່ງ ທາງກາຍເນາະ, ສອງ ວາຈາ, ສາມ ໃຈເນາະ. ທາງທີ່ບໍ່ດີສາມທາງເນາະ. ອັນເຮົາຄິດແນວບໍ່ດີ ອັນໃດກໍບໍ່ດີ. ທຸກມື້ເຮົາຄິດດີບໍ່? ໝົດມື້ ມື້ນີ້ເຮົາຄິດແນວດີດີບໍ່? ແມ່ຂາວ ບໍ່ຄ່ອຍມີແລ້ວເນາະ. ຄິດເລື່ອງດີແດ່ ບໍ່ດີແດ່ ຄິດດີແດ່ ບໍ່ດີແດ່ ມັນສັບສົນກັນໄປກັນມາຢູ່ ວົນກັນໄປວົນກັນມາຢູ່ ຄວາມດີກັບຄວາມບໍ່ດີ ມັນຕີກັນ ຕີກັນຕະຫຼອດ. ມື້ໜຶ່ງຢາກຄິດແນວດີ ມັນກໍຄິດແນວບໍ່ດີຂຶ້ນມາ, ມື້ໜຶ່ງຢາກຄິດແນວດີ ບໍ່ດີ ມັນກໍຄິດແນວດີຂຶ້ນມາ, ມັນເລີຍຍາດກັນຕະຫຼອດນະ ເໝືອນເດັກນ້ອຍຍາດເຂົ້າໜົມກັນ ເນາະ. ອັນນີ້ຄືວ່າ ຂໍ້ທີຫ້າ ກາມາສະວະ ແປວ່າຫຍັງ? ສິ່ງທີ່ໝົກໝຸ່ນຢູ່ໃນໃຈຄືກາມ ຄືເຊິ່ງກິເລດໝົກໝຸ່ນຢູ່ໃນຈິດໃຈ ຄືທຳໃຫ້ເກີດຄວາມຈິດໃຈຮັກໃຄ່ໃນອາຍະຕະນະຫົກ. ຈິດໃຈຂອງເຮົາມັນໄປກ່ຽວໂຍງກັນ ອາຍະຕະນະຫົກມີຫຍັງແດ່? ຕາ, ຫູ, ດັງ, ລີ້ນ, ກາຍ, ໃຈເນາະ. ແຕ່ວ່າມັນມີຫ້າ ໜຶ່ງ ຮູບ, ສຽງ, ກິ່ນ, ລົດ, ສຳຜັດ ມັນຫ້າ ໃຈຄືກັບອາລົມ ມັນໄປເຊື່ອມອາລົມ ເຊື່ອມໂຍງກັນກັບໄປກັບມາ. ຫູໄປເຫັນຄວາມງາມໆ ສຽງຟັງບໍ່ມ່ວນ ພໍໃຈຫຼືບໍ່ພໍໃຈ ມັນເຊື່ອມ ດົມຂອງຫອມ ບາງເທື່ອໄດ້ດົມຂອງເໝັນກໍມີ. ຄັນຍ່າງກາຍໄປແລ້ວ ຜູ້ໃດບໍ່ອາບນ້ຳແລ້ວ ຮູ້ເລີຍວ່າເໝັນໂພດ ບໍ່ຢາກຢູ່ນຳລະເນາະ. ແຕ່ວ່າຜູ້ໄດ້ຍິນອາຈານເພິ່ນເວົ້າເລື່ອງ ຄູບາຈະມາເວົ້າກ່ຽວເລື່ອງເປັນນິທານ ເລື່ອງນີ້ຄູບາຈຳບໍ່ລືມເລີຍ ນິທານເລື່ອງນີ້. ສະໄໝແຕ່ກີ້ແມ່ຂາວເນາະ ບໍ່ມີໂທລະສັບຄືເຮົາໄດ໋ເນາະ ໂທເຫັນກັນໄດ້ໄດ໋. ສະໄໝນັ້ນຂຽນສອງຈົດໝາຍເອົາ ຂຽນສອງຈົດໝາຍຫາກັນເອົາຕະຫຼອດ. ຖ່າຍຮູບກໍຖ່າຍສອງຈົດໝາຍນີ້ລະ. ແຕ່ວ່າມີສອງບ່າວສາວຄົນໜຶ່ງ ເຈົ້າບ່າວ ຜູ້ບ່າວຜູ້ຊາຍຄົນນີ້ກະຫູຂາດເບື້ອງໜຶ່ງ ແລະໜ້າຕາກໍພໍຫຼໍ່ປານໃດເນາະ ແຕ່ຫູຂາດ. ແຕ່ຜູ້ສາວປາກວ່ອງ ປາກວຽວເນາະ ປາກວ່ອງປາກວຽວນະ. ແຕ່ວ່າສອງຈົດໝາຍຂຽນມາກັນມາຈົນເປັນເດືອນ ຂຽນສອງຈົດໝາຍມາກັນເປັນເດືອນເນາະ. ແລ້ວວ່າມື້ໜຶ່ງຜູ້ບ່າວຂຽນໄປວ່າ ຂ້ອຍຢາກເຫັນຮູບເຈົ້າ ເຈົ້າກໍຖ່າຍຮູບມາຂ້ອຍເບິ່ງແດ່. ຜູ້ສາວກໍຂຽນ ຂ້ອຍຢາກເຫັນຮູບເຈົ້າກໍຖ່າຍ. ແຕ່ວ່າມື້ນັ້ນເຂົາກໍຖ່າຍຮູບເນາະ ຜູ້ບ່າວລະເອົາຫູເບື້ອງ ເວລາຖ່າຍນະ ເອົາແຕ່ເບື້ອງງ່ຽງຖ່າຍ ເອົາດ້ານທີ່ບໍ່ມີຫູເຊື່ອງໄວ້ ເພາະມັນບໍ່ເຫັນເດ້ເນາະ ຖ່າຍງ່ຽງເດ້ເນາະ ບໍ່ເຫັນ. ແຕ່ສົ່ງຂຽນໃສ່ຈົດໝາຍ ໃສ່ຈົດໝາຍໄປ ຜູ້ສາວຄືກັນ ເວລາຖ່າຍ ຜູ້ສາວກໍເອົາດອກ ຈຳ ດອກຫຍັງ ດອກກຸຫຼາບ ປຸກປາກໄວ້ ປຸກປາກໄວ້ແລ້ວຖ່າຍ ປຸກປາກໄວ້ແລ້ວຖ່າຍເນາະ ເຮັດແນວນີ້ນະ ໄປຈັບດອກກຸຫຼາບແລ້ວປະ ເຮັດແນວນີ້ຖ່າຍເນາະ ບໍ່ເຫັນເນາະ ດອກກຸຫຼາບປິດບັງໝົດນະ. ຜູ້ສາວກໍສົ່ງມາ ເຂົາກໍເບິ່ງ ເບິ່ງ ແລ້ວມີມື້ໜຶ່ງ ເຈີບຸນທາດຫຼວງ ເ ພຸດທະຫຼວງກໍວ່າໄປທ່ຽວນຳກັນ ນັດໝາຍກັນ ຈະເຫັນໜ້າກັນແທ້ໆ. ເຂົາເລີຍສົ່ງຈົດໝາຍໄປ ຮອດບຸນທາດຫຼວງແລ້ວເນາະ ເຮົາໜ້າຈະພົບພໍ້ກັນໄດ້ລະ ເປັນເດືອນລະ. ຈົດໝາຍກໍໝົດຫຼາຍເລີຍ ຈະເຫັນໜ້າເຫັນຕາກັນ. ເຈົ້າຜູ້ສາວໄປຂຽນຈົດໝາຍພໍ້ກັນ ເອົາຈົດໝາຍ ເວລາພໍ້ກັນເນາະ ໄກກັນເລີ່ມໄປມາເນາະ ຜູ້ບ່າວມາກ່ອນ ມາຮອດທາດຫຼວງມາຢືນ ແລ້ວຂ້ອຍ ຍ້ອນເຂົາຂຽນນະ ຂ້ອຍຈະໃສ່ເສື້ອສີແດງເດີ ກັບໂສ້ງສີດຳ ໃສ່ໝວກ ໝວກອັນນັ້ນ ແລ້ວຜູ້ສາວກໍບອກ ຂ້ອຍໃສ່ເສື້ອສີຂາວ ກະໂປງສີແດງ ແລ້ວກໍຂຽນບອກກັນຢູ່ໃນຈົດໝາຍເດ້. ເວລາຮອດປັບ ບັດນີ້ ຜູ້ບ່າວກໍຢືນຢູ່ຖ້າຜູ້ສາວເນາະ ຫຼຽວໄປ ໄປເຫັນຜູ້ສາວ ເບິ່ງຮູບກັບເບິ່ງອັນນັ້ນ ແລ້ວເຂົາບໍ່ໄດ້ຍ່າງເຂົ້າຫາກັນກ່ອນໃດ ປະມານລຸກນີ້ໄປອັນເຈດີພຸ້ນລະ ຫຼຽວເບິ່ງ ແມ່ນຜູ້ນີ້ບໍ່ນະ ເບິ່ງ ໂອ້ຍ ມັນບໍ່ຄືເວີຍ ຜູ້ສາວກໍຫຼຽວເບິ່ງ ຫຼຽວເບິ່ງ ເຂົາຕ່າງຄົນຕ່າງຫຼຽວ ແຕ່ວ່າການເຂົາຫຼຽວນະ ເຂົາຈະບໍ່ຫຼຽວລຶກລັບ ເອີ້ນວ່າມອງຄົນອື່ນນະ ເຂົາບໍ່ໃຫ້ຕ່າງຄົນຕ່າງຮູ້ ອີກຝ່າຍຮູ້ນະ ເຂົາຫຼຽວລຶກລັບນະ ກໍໄດ້ຕ່າງຄົນຕ່າງຫຼຽວລຶກລັບ ກໍເລີຍບໍ່ມີໃຜຍ່າງເຂົ້າຫາກັນ ເພາະວ່າໜ້າຕາມັນບໍ່ຄືອັນໜ້າປົກໃນຮູບເລີຍ ກໍເລີຍບໍ່ເຂົ້າຫາກັນເລີຍ ອັນນັ້ນກໍແຍກຍ້າຍກັນກັບບ້ານ ບ້ານມັນ. ອັນນີ້ຄືຄວາມຮັກຢູ່ໃນໂປຣໄຟລ໌ ມັນບໍ່ຄືຄວາມຈິງເນາະ ບໍ່ຄືຄວາມຈິງ. ອັນນີ້ເປັນນິທານເນາະ ອາຈານເອົາອອກມາບົດໜຶ່ງ ເປັນຢ່າງ ເປັນຄະຕິເຕືອນໃຈ ຄວາມຮັກໃຄ່ ຄວາມພໍໃຈໃນຮູບ ເຈົ້າເຮົາຮັກກັນຢູ່ໃສ ບັດນີ້ກໍມັນມີຫ້າເນາະ ຫ້າ ໜຶ່ງ ເງິນ ເງິນອັນດັບແລກກໍໄດ້ເນາະ ສອງ ໜ້າຕາ ໜ້າຕານີ້ບໍ່ຫຼໍ່ກໍບໍ່ເອົາອີກ ສາມ ຖານະລ່ຳລວຍເດ້ ຖານະ ມີຄົນຖານະລ່ຳລວຍ ສີ່ ສາມເນາະ ມີລົດ ລົດຂັບເປັນຕົນຕົວເອງ ຫ້າ ມີຫຍັງ ຫ້າ ມີຫຍັງ ມີຂ່າວ ມີເຮືອນເນາະ ມີເຮືອນ ມີດິນຕອນຫຍ້າ ເຂົາຈຶ່ງມັກໄອ້ຜູ້ສາວ. ຄັນບໍ່ມີແນວນີ້ ເຈົ້າຍ່າງກາຍໜ້າເຂົາກໍບໍ່ຢາກມອງນະ ເຂົາບໍ່ມັກເນາະ. ອັນນີ້ແຫຼະຄວາມຮັກ ກໍຄືອາຈານ ມີອາຈານທີ່ເພິ່ນສອນນະ ເພິ່ນໄປໂຮງຮຽນເນາະ ເພິ່ນໄປສອນນັກຮຽນຢູ່ໂຮງຮຽນ ເພິ່ນວ່າ ຖາມເດັກນ້ອຍວ່າ ເດັກນ້ອຍທັງຫຼາຍ ພວກເຈົ້າຮັກກັນມັກກັນ ທັງທີ່ຖານະ ໜ້າຕາ ຫຼືວ່າທີ່ໃຈ ເຈົ້າຮັກກັນທາງໃດ? ອາຈານຖາມນັກຮຽນ ນັກຮຽນກໍຕອບຍົກມືຂຶ້ນ ທີ່ໃຈອາຈານນະ ທີ່ໃຈເດີອາຈານເດີ. ອາຈານກໍເລີຍວ່າ ເຈົ້າຂີ້ຕົວະ. ເປັນຫຍັງຂີ້ຕົວະ? ເປັນຫຍັງພວກເຂົານ້ອຍຂີ້ຕົວະເນາະ? ອາຈານກໍ ເອົ້າ ຄັນເຈົ້າຮັກກັນທີ່ໃຈ ມີບຸກຄົນໜຶ່ງເນາະ ໜ້າຕາແວວ ຕາເຫຼວ ຂາເປເນາະ ຂາຫຍັງ ແຂນຂາຫັກເນາະ ມາຫາເຈົ້າ ເຈົ້າຈະມັກລາວບໍ່? ແກວ່ງຫົວເຄິ່ງໆ ນັ້ນ ອີໃສຮັກກັນທີ່ໃຈ ບໍ່ແມ່ນແລ້ວ ຂີ້ຕົວະນະ ແມ່ນຄວາມອາຈານເນາະ ກໍເນາະ. ອັນນີ້ວ່າ ຄວາມຮັກໃຄ່ ບໍ່ແມ່ນ ຜູ້ໃດເວົ້າຜິດເດີ ຜູ້ໃດວ່າອັນຮັກກັນທີ່ໃຈ ຈື່ເອົາໄວ້ເດີ ຮັກກັນທີ່ໜ້າຕານີ້ແຫຼະ ໜັງໜ້ານີ້ແຫຼະ ອັນແລກ. ຄັນໜັງໜ້ານີ້ບ້ຽວ ຕາເຫຼວ ຕາບອດກໍບໍ່ເອົາດອກ ໝູ່ຄືກັນ ໝູ່ບໍ່ດີເຂົາກໍບໍ່ເອົາອີກເດ້. ບໍ່ວ່າໃຜເທື່ອເນາະ. ອັນນີ້ກໍເປັນທຳມະອີກຂໍ້ໜຶ່ງເນາະ. ຂໍ້ທີຫົກເນາະ ກາມໂມຄະ ຄືບ່ວງນ້ຳ ຄືກາມ ໝາຍເຖິງກິເລດແຫ່ງຄວາມໃຄ່ໃນກາມະກຸນຫ້າ ຄືຮູບ ສຽງ ກິ່ນ ລົດ ສຳຜັດ ປຽບເໝືອນວັງນ້ຳທີ່ຫາກັນໃຫ້ສັດໂລກຈົກນະ ສັດໂລກຈົມຢູ່ໃນນ້ຳ ແມ່ນຫຍັງ? ໃຫ້ສັດໂລກຈົມຢູ່ໃນນ້ຳ. ເວລາເຮົາຂີ້ເຫຍື້ອໄປເນາະ ເຫຍື້ອຢູ່ໃສກໍແລ້ວແຕ່ ເຫຍື້ອຈົມ ເຮົາເຮັດແນວໃດບັດນີ້? ແຕ່ວ່າເຮົາບໍ່ຮູ້ວ່າເວລາຈົມຢູ່ໃຕ້ທະເລນີ້ ເຮົາຈະຮູ້ວ່າບ່ອນໃດຮັງຝັງ ແຕ່ວ່າເຮົາຮູ້ເນາະ ເຮົາຂີ່ເຮືອໄປ ແຕ່ວ່າເຮົາບໍ່ສາມາດຈະຢູ່ກາງທະເລລະແລ້ວເລີຍ. ວ່າຍໄປທາງເໜືອ ວ່າຍທາງໃດກໍບໍ່ຮູ້ ເອົາມາຕາຍຢູ່ໃນໃຕ້ທະເລ. ຄັນເຮົາມີຄວາມມຸ່ງໝັ້ນ ຍ່າງລອຍໄປລອຍໄປ ບາງເທື່ອກໍຮອດຈຸດໝາຍ. ຄັນມີຄວາມອົດທົນຫຼາຍ ຄັນບໍ່ມີຄວາມອົດທົນນີ້ບໍ່ຮອດ. ມັນຂຶ້ນເຮັດຫຍັງກໍແລ້ວແຕ່ ຕ້ອງມີຄວາມອົດທົນອົດກັ້ນເນາະ. ອັນນີ້ກໍຄືເຮົາຈົກຢູ່ໃນວັດຕະສົງສານ ຈົມຢູ່ໃນໃຕ້ທະເລ ຈັກພົບຈັກຊາດ ເຮົາຈະໄດ້ມາເກີດເປັນຄົນກໍເປັນເລື່ອງຍາກເນາະ. ຂໍ້ທີເຈັດ ກາມປະທານ ຄືສິ່ງທີ່ຍຶດໝັ້ນ ຄືກາມເປັນອຸປາທານຢ່າງໜຶ່ງ ຄືຄວາມໝາຍການຕິດຢູ່ໃນສິ່ງທີ່ໜ້າເພິ່ງທີ່ພໍໃຈ ຄືຮູບ ສຽງ ກິ່ນ ລົດ ທີ່ຄູບາເວົ້າມາແລ້ວ ໃຫ້ຈື່ໄວ້. ຄູບາເຈົ້າຈື່ວ່າ ຕາ ຫູ ດັງ ລີ້ນ ກາຍ ໃຈ ເປັນຂອງບໍ່ທ່ຽງ. ຕາ ຫູ ດັງ ລີ້ນ ໃຈ ເປັນທຸກ. ຕາ ຫູ ດັງ ລີ້ນ ໃຈ ບໍ່ແມ່ນຂອງເຮົາ. ຄັນຜູ້ໃດນະເອົາທຳມະໂຕນີ້ ທ່ອງແລ້ວທ່ອງອີກ ທ່ອງແລ້ວທ່ອງອີກ ເວົ້າແລ້ວເວົ້າອີກ ຜູ້ໃດມາຮ້າຍກໍບໍ່ສົນໃຈ ທ່ອງແຕ່ອັນນີ້ນະ ເຫັນຄວາມບໍ່ທ່ຽງ ເຫັນຄວາມທຸກຂອງເຮົາ. ບາງເທື່ອເຮົາບໍ່ຄິດດອກ ເຮົາບໍ່ຄິດຈະເອົາທຳມະມາທ່ອງດອກ. ຜູ້ໃດດ່າເຮົາກໍດ່າຕອບ ຜູ້ໃດຮ້າຍເຮົາກໍຮ້າຍຕອບໂລດ. ບໍ່ສົນໃຈເນາະ ບໍ່ມີຄວາມອົດທົນເນາະ. ເຂົາດ່າເຮົາ ບາງເທື່ອເຂົາສັ່ງສອນເຮົາກໍມີ. ເຂົາຊີ້ຂຸມຊັບແນວບໍ່ດີ ເຮົາລະໄປໂທດເຂົາວ່າເຂົາດ່າ ເວົ້າໃຫ້ ເວົ້າໃຫ້ເຮົານະ ເຮົາລະໄປວ່າແນວນັ້ນ. ເຂົາເວົ້າໃຜກໍໄດ້ ເຂົາບໍ່ເວົ້ານຳ. ຄັນເຂົາບໍ່ເວົ້ານຳ ອັນນັ້ນຕິເປັນຕາຢ້ານ. ເຂົາເວົ້ານຳແລ້ວວ່າເຂົາເວົ້າໃຫ້ເນາະ. ອັນນີ້ເປັນຄະຕິເນາະ. ອັນນີ້ເປັນອາລົມຂອງທີ່ເຮົາຮັກມັກສຽງກິ່ນລົດໃນອາລົມເນາະ. ກາມ ເອີ້ນວ່າກາມລາຄະ ຄືຄວາມນັດໃນກາມ ຍິນດີໃນກາມ ພໍໃຈໃນກາມ ຄືຄວາມໃຄ່ ຄວາມຮູ້ ເພື່ອນຜູ້ທີ່ເພິ່ນໃນ ເພິ່ນສອນມາ ເພິ່ນໃນກາມະກຸນຫ້າ ຄືຮູບ ສຽງ ກິ່ນ ລົດ ເປັນເຫດທີ່ທຳໃຫ້ຄົນໝົກໝຸ່ນ ແລະ ຫຼົງໄຫຼ ແລະ ຈິດໃຈໃນເລື່ອງໂລກິຍະ. ອັນນີ້ກໍເປັນທຳມະເນາະ ທຳມະຄືສອນໃຫ້ເຮົາຮູ້ເນາະ. ແຕ່ວ່າເວົ້າແມ່ຂາວເຫັນນັ້ນ ບຸນກະຖິນບໍ ເພິ່ນມັກເອົາອັນເຈົ້າເຕົ່າມານະ ເຈົ້າເຕົ່າ ເຈົ້າແຂ້ ເຈົ້າຫຍັງອີກ ເຈົ້າເຕົ່າ ເຈົ້າແຂ້ ນາງຟ້າ ນາງອັກສອນ ແລ້ວມີໂຕຫຍັງອີກ ລືມລະ ໂຕຫຍັງອີກຫວາ ໂຕຂີ້ເຂັບ ໂຕຂີ້ເຂັບເນາະ. ເອົາມາຝາກຄວາມໝາຍວ່າ ໂຕເຕົ່າໝາຍເຖິງວ່າ ຕາ ຫູ ດັງ ລີ້ນ ໃຈເນາະ ມັນລີ້ເຂົ້າໃນອອງເນາະ ລີ້ໃນກະບອງ ບໍ່ໃຫ້ບາບອະກຸສົນ ບາບຫຼັ່ງໄຫຼໄປຕັກ ມັນເຂົ້າໄປບໍ່ໄດ້ເນາະ. ອອງມັນອ້ອມກໍປ້ອງກັນເດ້. ຜູ້ໃດຈະຂ້າເຈົ້າໂຕໃດກໍຂ້າໂຕເຕົ່າບໍ່ໄດ້ ມັນຂ້າຍາກ ເພາະມັນໄປລີ້ຢູ່ໃນອອງເນາະ. ປ້ອງກັນຕາ ຫູ ດັງ ກິນ ໃຈ ຄືໃນປ້ອງກັນເນາະ. ແຕ່ວ່າແຕ່ກີ້ແຕ່ກ່ອນ ຄູບາເຄີຍຍິນເລື່ອງຜູ້ເຖົ້າຜູ້ແກ່ມັກວ່າ ມີ ຄູບາຈຳເລື່ອງນີ້ບໍ່ລືມ ຕອນຍັງນ້ອຍນະ ເວລານອນກັບແມ່ຕູ້ຕະຫຼອດນະ ແມ່ຕູ້ເລົ່ານິທານໃຫ້ຟັງແດ່ ແມ່ຕູ້ກໍເລົ່ານິທານໃຫ້ຟັງ ທຸກມື້ ທຸກມື້ ເລົ່າເລື່ອງເກົ່າແດ່ ເລື່ອງໃໝ່ແດ່ ແມ່ຕູ້ ໂຍມແມ່ເລົ່າໃຫ້ຟັງເລື່ອງ ມີຜູ້ຊາຍຄົນໜຶ່ງ ລາວໄປຫາປາ ໄປຫາປາແລ້ວໄປເຮັດໄດ້ຈຸເຕົ່າ ແຕ່ລາວບໍ່ຮູ້ວິທີຄົວເຕົ່າບັດນີ້ ເຮັດແນວໃດກໍຄົວບໍ່ເປັນ ລາວກໍເລີຍຕັ້ງຂີ້ໂມ້ໃສ່ ຍ່າງໄປຫາພວກອັນທີ່ວ່າຄົວເຕົ່າບໍ່ເປັນ ແລ້ວກໍຍ່າງໄປຫາພວກອັນທີ່ຄົວຄວາຍ ຍ່າງ ພວກເຂົາກຳລັງຄົວຄວາຍຢູ່ ກໍເລີຍໄປວ່າ ໂອ້ ພວກເຈົ້ານີ້ນະ ຄົວຄວາຍຍັງບໍ່ໄດ້ກິນເຂົ້າເຊົ້າປານນີ້ຫວາ ຂ້ອຍຄົວເຕົ່ານະ ຂ້ອຍໄດ້ກິນເຂົ້າແຕ່ເຊົ້າພຸ້ນ ເອົາຂີ້ໂມ້ເນຍ ລາວ ພວກຄົນທີ່ຄົວຄວາຍວ່າ ຍາກຫຍັງ ຍາກຫຍັງຄົວເຕົ່າ ງັດສອງຂ້າງ ງ່າງກອງແອວ ກໍໄດ້ກິນ ລາວກໍວ່ານະ ໂອ້ ແມ່ນນະ ລາວບໍ່ບອກວ່າ ລາວຍັງ ລາວຄິດເລື່ອງນີ້ນະ ລາວຄິດເລື່ອງນີ້ປັບ ລາວກໍເລີຍແລ່ນມາເຮືອນ ມາເຮັດຕາມທີ່ເຂົາບອກ ລາວຍັງໄດ້ກິນເຂົ້າຢູ່ວ່າ ເລື່ອງນີ້ເນາະ ເປັນເລື່ອງນີ້ ຄົນຂີ້ໂມ້ໃສ່ຄົນອື່ນ ວ່າຕົວເອງ ວ່າເຈົ້າເປັນເນາະ ອັນນີ້ກໍເປັນທຳມະ ຄູບາອາຈານມາເວົ້າກ່ຽວກັບຄຳສອນກະຕິຈັນໃຈ ເປັນຄຳຄົມເນາະ ເພິ່ນວ່າ ສັດກິນຄົນຢູ່ດ້ວຍເຫດແລະຜົນແມ່ນຫຍັງເນາະ ບົດສຸດທ້າຍເນາະ ຊື່ວ່າແນວຄວາມເວົ້າຂອງຄົນເຮົາມັນບໍ່ທ່ຽງເນາະ ເພິ່ນວ່າ ແນວວ່າຄວາມເວົ້າຂອງເຮົາມັນບໍ່ທ່ຽງຢູ່ແລ້ວ ໜຶ່ງປິ່ນປາຍ ເປັນໜຶ່ງປິ່ນຂວາຢູ່ ຄຳເວົ້າ ສອງ ໄດ້ທັງລະ ທັງຫງາຍ ແລະ ຄຳເວົ້າບໍ່ຢຸດ ບໍ່ຮູ້ຄວາມເນາະ ບໍ່ຢູ່ບໍ່ຮູ້ຄວາມ ຟັງແລ້ວ ບາງຄົນນະ ເວົ້າແລ້ວບໍ່ມີຜູ້ຟັງເນາະ ເວົ້າບໍ່ຢຸດຈັກເທື່ອນະ ຄວາມໝາຍເນາະ ເຫັນວ່າ ສາມ ເຂົາຮັກ ເຂົາຍ້ອງກໍ ເຂົາຊັງກໍດ່າ ເພິ່ນວ່າ ກໍດ່າ ແຕ່ວ່າຢູ່ກັບຄົນບາງຄົນນະ ມັນບໍ່ຖືກກັນແມ່ຂາວເນາະ ເຂົາເຮັດດີ ເຮັດດີ ບາງ ເຂົາກໍບໍ່ເຂົ້າໜ້າເຂົ້າຕານະ ເພິ່ນວ່າ ບໍ່ຍາກ ຢູ່ກັບຄົນທີ່ວ່າເຮັດດີກັບບໍ່ຖືກຄົນເນາະ ມັນບໍ່ຂຶ້ນ ຈະ ສາມ ຄິດດັງບັກເຂົ້າເມົາ ມາເທົ່າດ່າແຕ່ເຂົາ ເມົາ ບັກເຂົ້າເມົາ ເຂົາດ່າກໍເລື່ອງຂອງເຂົາເນາະ ສາມ ຄັນເຮົາທຳດີແລ້ວ ເຂົາຊັງກໍຕາມຊັງ ເພິ່ນວ່າ ຄັນເຮົາທຳດີ ເຂົາຊັງກໍຢ່າເຂົາເນາະ ເຮົາຢ່າໄປໂກດເນາະ ຄັນເຮົາເນາະ ຄັນເຮົາເຮັດດີ ຄັນເຮົາເຮັດແມ່ນແລ້ວ ເຂົາຍ້ອງກໍຊ່າງເຂົາ ເຂົາຊື່ວ່າກັນ ເຂົາຊື່ວ່າພາກັນຊ່ວງເນາະ ເຂົາພາກັນຊ່ວງ ບໍ່ດີເດີ ໄປກິນເຫຼົ້ານະ ເຂົາຊວນໄປກິນເຫຼົ້າກໍໄປ ໂອ້ ເຂົາວ່າດີຫຼາຍ ດີຫຼາຍ ຍ້ອງ ຍ້ອງສັນລະເສີນນະ ເຕີໂຢ ເຕີໂຢ ໄປກິນເຫຼົ້າ ເຫຼົ້າເກັ່ງ ຍ້ອງເນາະ ກໍຊ່າງເນາະ ຂໍ້ສຸດທ້າຍເນາະ ເຂົາຊິຕີທາງຂາຍໜ້າກໍບໍ່ອາຍ ເພິ່ນວ່າ ຄັນເຂົາຈະຕີ ເຂົາຈະດ່າ ຄັນເຮົາບໍ່ຕີຕອບ ບໍ່ເປັນຕາອາຍດອກ ແຕ່ເຮົາບໍ່ຢາກມີເລື່ອງ ຄັນມັນຮ້າຍແຮງຫຼາຍ ເຮົາກໍແລ່ນໜີເນາະ. ຄູບາເຄີຍໄປເຈີເລື່ອງໜຶ່ງຢູ່ບ້ານຄູບານະ ແມ່ຂາວ. ເລື່ອງນີ້ນະ ມີໝູ່ມີຄູ່ເຂົາໄປຫຼິ້ນຊວນກັນນະ ກິນເຫຼົ້າເມົາແລ້ວ ແລ້ວເກີດອັນທະເລາະວິວາດ ແລ້ວຢູ່ທະເລາະວິວາດກັນເນາະ ໄປໜ້ອຍໜຶ່ງແລ້ວ ລາວມານອນເນາະ ມານອນແລ້ວມີຄົນທີ່ເຂົາເກີດອາຄາດນະ ຈັບມີດຍາວນະ ຍາວໆນະ ມາແທງຈົນວ່າເປັນຮູ ຮູມີດເລີຍນະ ຕາຍຄາທີ່ເລີຍ ເລືອດສະນັ້ນເລີຍນະ ປານວ່າເລືອດໄກ່ເລີຍ ຈາດເລີຍ ຕາຍ ຕາຍ ຫາຍກັບທີ່ການທະເລາະວິວາດ ບໍ່ເກີດປະໂຫຍດຫຍັງເນາະ ອັນຕະລາຍ ກິນເຫຼົ້າເມົາສຸລາ. ຄອນຄູບາຄືພອງພອກນັ້ນ ບໍ່ເຄີຍໄປທ່ຽວກາງຄືນຈັກເທື່ອໃດ. ມີແຕ່ມາວັດ ມາໄຫວ້ພະ ມານັ່ງຟັງທຳຈາກພໍ່ແມ່ຄູບາອາຈານ ທຸກມື້ ທຸກມື້ມາໄຫວ້ພະ. ຄອນຄູບາເປັນກະສັງກະລີນະ ສັງກະລີ ໃຈກໍຢາກບວດຢູ່ ຍັງບໍ່ພ້ອມນະ ຕອນນັ້ນນະ ຍັງນ້ອຍໂພດ ຍັງຮຽນ ຍັງເປັນໄວຮຽນຢູ່ ຢາກບວດມື້ໃດກໍບໍ່ຮູ້ ປັດໄຈນະ ທຳບຸນໄປແລ້ວກໍອະທິຖານຕະຫຼອດ ຕະຫຼອດ ໄປໄດ້ກ່ອນ ສາທຸ ກ່ອນກໍໄດ້ບວດເດີ ໄດ້ບວດເດີ ຕະຫຼອດ ອະທິຖານຕະຫຼອດ. ອັນນີ້ກໍວ່າໄດ້ເດີ ຕັ້ງໃຈເອົາແທ້ເອົາວ່າ ເອົາມາກໍໄດ້ບວດໃນສາສະໜາອີ່ຫຼີ ດັ່ງເນາະ. ອັນນີ້ກໍຄືທຳມະມາກ່າວມື້ນີ້ ເປັນແນວໃດແມ່ຂາວ ເຂົ້າໃຈບໍ່? ເຂົ້າໃຈ ສາທຸ. ເຂົາບໍ່ເຂົ້າໃຈກໍເອົາໄວ້ນີ້ ມື້ໜ້າມາເອົາອີກ ມາເອົາໄປເນາະ ຄັນມື້ໜ້າ.